ຂໍຈະເລີນພອນ ອອກຕົນຍາດໂຍມຊາວພຸດໃນປະເທດຍີ່ປຸ່ນ. ອາດຕະມາພາບ ພະເກດ ສີບຸນເຮືອງ ແລະ ພະສອນເພັດ ວົງມະນີ ຂໍຖືໂອກາດຈະເລີນພອນ ເຊີນຊວນອອກຕົນຍາດໂຍມທັງຫຼາຍ ໄດ້ມາສືບທອດຮີດຄອງປະເພນີອັນດີງາມ ກໍຄືມາເຮັດບຸນຕັກບາດໃນມື້ເດືອນ 10 ເພັງ ໃນຮີດ 12 ຄອງ 14 ນັ້ນ ເດືອນ 10 ເພັງ ກໍເປັນອີກບຸນອັນໜຶ່ງທີ່ສຳຄັນ ທີ່ເອີ້ນຊື່ວ່າບຸນຫໍ່ເຂົ້າສະຫຼາກ ເປັນບຸນທີ່ຈະສະແດງອອກເຊິ່ງຄວາມກະຕັນຍູ ຮູ້ບຸນຄຸນຕໍ່ບຸກຄົນທີ່ມີພະຄຸນຂອງເຮົາ. ໃນມື້ນີ້ຢູ່ທີ່ສູນວັດທະນະທຳລາວ ຫຼື ວັດລາວໄອກາວາ ຈະມີພິທີໃນການເຮັດບຸນໃສ່ບາດ ຖວາຍສັງຄະທານ ຖວາຍຫໍ່ເຂົ້າສະຫຼາກ. ສະນັ້ນ ອາດຕະມາພາບຂໍຈະເລີນພອນເຊີນອອກຕົນຍາດໂຍມ ໄດ້ມາຮ່ວມພິທີນຳກັນ ໃນມື້ວັນທີ 3 ວັນອາທິດ ເວລາ 10 ໂມງ ຈະເຕົ້າໂຮມອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ເວລາ 10 ໂມງ 30 ນາທີ ຈະເລີ່ມພິທີຢ່າງເປັນທາງການ ໂດຍການເລີ່ມຕົ້ນໄຫວ້ພະ ຮັບສິນ ຟັງພະທຳມະເທດສະໜາ ແລ້ວກໍເຂົ້າສູ່ການຖວາຍທານ ຖວາຍຫໍ່ເຂົ້າສະຫຼາກ ຕັກບາດ ແລ້ວກໍຟັງພະທຳມະເທດສະໜາຈາກຄູບາອາຈານເນື່ອງກັນ ແລ້ວກໍພາກັນຮັບປະທານອາຫານສາມັກຄີຢູ່ທີ່ສູນວັດທະນະທຳແຫ່ງນີ້. ສະນັ້ນຈຶ່ງຂໍໂອກາດຮຽນເຊີນຈະເລີນພອນທ່ານທັງຫຼາຍ ໄດ້ມາຮ່ວມພິທີອັນສຳຄັນນີ້ນຳກັນ. ຫວັງຢ່າງຍິ່ງວ່າຍາດໂຍມທຸກຄົນຈະເສຍສະຫຼະເວລາມາຮ່ວມສືບທອດຮີດຄອງປະເພນີອັນດີງາມຂອງຊາວພຸດລາວເຮົານຳກັນ. ຂໍຈະເລີນພອນ.